ສະບາຍດີພີ່ນ້ອງ ສະຫວັດດີພີ່ນ້ອງສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ຊ່ອງຊ່າງໄຟລ້ອມເນາະ. ສະບາຍດີຕອນ 2 ໂມງພີ່ນ້ອງ, ມາເບກພີ່ນີ້ ຍັງໃສ່ຊຸດພ້ອມຢູ່ ມາເບກເພາະວ່າເຂົ້າເຊົ້າພີ່ນ້ອງມື້ນີ້. ແຕ່ລະຄລິບທີ່ຖ່າຍລົງນີ້ ບໍ່ໄດ້ມີມື້ຢຸດເລີຍພີ່ນ້ອງ, ອາໄສເວລາເບກເນາະ, ເວລາເບກແລ້ວກະມາອັດຄລິບ, ກະຢາກລົງຄລິບຊຸມື້ຫັ້ນແຫຼະເນາະ, ຢາກເຮັດຄລິບທົ່ວໄປແບບລົງຄູ່ມື້ ໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ. ແຕ່ກະບໍ່ມີເວລາພີ່ນ້ອງ, ເຮັດງານທຸກມື້ເນາະ, ວັນຢຸດກະຊິມີຢູ່ມື້ໜຶ່ງ, ແຕ່ກະບໍ່ມີເວລານອນພີ່ນ້ອງ, ນອນພັກຜ່ອນເນາະ, ຊາດແບັດເຕັມທີ່ເລີຍ ຫຼັງຈາກທີ່ເຮັດງານມາເມື່ອຍໆເນາະ. ພີ່ນ້ອງ ເຂົ້າເລື່ອງເຮົາເລີຍເນາະ, ກໍຄືໄປເຫັນຄອມເມັນໜຶ່ງພີ່ນ້ອງ, ເພິ່ນຖາມເຂົ້າມາວ່າ ເຮັດງານຢູ່ໄທນີ້ດີກວ່າເຮັດງານຢູ່ລາວບໍ່ ເພິ່ນວ່າ. ເຮັດງານຢູ່ລາວນີ້ຈັກເດືອນຈັ່ງຊິໄດ້ສ່ຳຢູ່ໄທ ອີ່ຫຍັງແບບນີ້ເນາະພີ່ນ້ອງ. ເອົາສະເພາະສ່ວນໂຕເນາະພີ່ນ້ອງ, ເອົາສະເພາະສ່ວນໂຕຂ້ອຍເລີຍ. ສຳລັບຂ້ອຍ ຂ້ອຍຄິດວ່າການເຮັດງານຢູ່ໄທກະດີບໍ່ ກະດີຢູ່ພີ່ນ້ອງ, ດີກວ່າລາວໜ້ອຍໜຶ່ງ. ດີບ່ອນໃດ? ອັນດັບແລກເລີຍກໍຄືວ່າເຮົາໄດ້ເງິນເດືອນຫຼາຍກວ່າພີ່ນ້ອງເນາະ, ເຮົາໄດ້ເງິນເດືອນຫຼາຍກວ່າເຮັດຢູ່ບ້ານເຮົາພີ່ນ້ອງ, ໄດ້ຫຼາຍກວ່າ. ຂັ້ນຕ່ຳນີ້ເຮົາໄດ້ແລ້ວຢູ່ໄທນີ້ປະມານເດືອນລະໝື່ນຊະເນາະ, ຂັ້ນຕ່ຳໄວ້ ໄລ່ໄວ້ເດືອນລະໝື່ນ. ແຕ່ວ່າຢູ່ບ້ານເຮົາພີ່ນ້ອງ ໄດ້ເດືອນລະລ້ານເນາະ, ກະອັນນີ້ຄືຄ່າແຮງຂັ້ນຕ່ຳເນາະ, ເດືອນລະລ້ານນີ້ ກະຊິມີຢູ່ຜູ້ຊິໄດ້ 3 ລ້ານ 4 ລ້ານ ກະວ່າກັນໄປຕາມໜ້າງານ, ແຕ່ຊິເວົ້າສະເພາະທີ່ວ່າຄ່າແຮງຂັ້ນຕ່ຳຊະເນາະພີ່ນ້ອງເນາະ. ກະຜູ້ທີ່ເຮັດງານຢູ່ໄທນີ້ກະຊິເສຍປຽບຜູ້ທີ່ເຮັດງານຢູ່ບ້ານເຮົາ ບ່ອນວ່າເຮົາມາເຮັດງານຢູ່ໄທນີ້ ເຮົາຕ້ອງມີພາສປອດເນາະ, ຕ້ອງໄດ້ເຮັດພາສປອດ. ຫຼັງຈາກທີ່ໄດ້ພາສປອດເຂົ້າມາຢູ່ປະເທດໄທແລ້ວ ກໍຕ້ອງໄດ້ມີບັດແຮງງານພີ່ນ້ອງ ບາດນີ້ເນາະ, ໄດ້ມີບັດແຮງງານ. ບັດແຮງງານກໍບໍ່ແມ່ນຖືກໆພີ່ນ້ອງ, ບໍ່ແມ່ນຖືກໆເນາະ, ປະມານ 20,000 25,000 ບາງເທື່ອກໍ 30,000 ມັນແລ້ວແຕ່ນາຍໜ້າຜູ້ເຂົາເຮັດໃຫ້ເນາະ. ແຕ່ວ່າເຮັດງານຢູ່ບ້ານເຮົານີ້ ຊິໄດ້ປຽບຄົນເຮັດງານຢູ່ປະເທດໄທພີ່ນ້ອງ, ເພາະວ່າບໍ່ຕ້ອງມີພາສປອດເນາະ, ບໍ່ຕ້ອງມີພາສປອດ ບໍ່ຕ້ອງມີບັດແຮງງານ, ເກັບເອົາແຕ່ເງິນຢ່າງດຽວພີ່ນ້ອງ. ແຕ່ວ່າຄົນເຮັດງານຢູ່ໄທຊິໄດ້ປຽບບ່ອນເງິນເດືອນນີ້ແຫຼະພີ່ນ້ອງ, ໄດ້ເດືອນໜຶ່ງ 10,000 ບາດ ກະຕີເປັນເງິນລາວກະປະມານ 5 ລ້ານກີບເລີຍພີ່ນ້ອງ, ເພາະວ່າເງິນບາດຢູ່ບ້ານເຮົາສູງພີ່ນ້ອງ ຄູ່ມື້ນີ້ເນາະ, ເພາະວ່າຢູ່ບ້ານເຮົາກໍໃຊ້ແຕ່ເງິນບາດນັ້ນແຫຼະ. ຢູ່ບ້ານເຮົາໄດ້ປະມານ 1 ລ້ານກີບ ກະຕີເປັນເງິນໄທກະປະມານຢູ່ 2,000 ບາດພີ່ນ້ອງ ແຕ່ໃນຊ່ວງນີ້ນະ, ແຕ່ວ່າຕໍ່ໄປກະຍັງບໍ່ຮູ້ຄືກັນ ມັນຊິລົດຊິຂຶ້ນແບບຕາມເສດຖະກິດຂອງບ້ານເຮົານັ້ນແຫຼະເນາະ. ແຕ່ຕອນນີ້ໄດ້ຢູ່ 2,000 1 ລ້ານ ກະຖືວ່າໜ້ອຍພີ່ນ້ອງ, ແຕ່ຄ່າຄອງຊີບບັດແພງບາດນີ້ເນາະ. ມາມ່າ ເປັນມາມ່າໄທບ້ານເຮົາຂາຍນີ້ ປົກກະຕິຫໍ່ 2,000 ພີ່ນ້ອງ, ຫໍ່ 2,000 ກີບ, ແຕ່ຄູ່ມື້ນີ້ຫໍ່ 3,000 4,000. ໄຂ່ໄກ່ປົກກະຕິນີ້ໜ່ວຍລະ 1,000 ກີບ 1,000 ກີບ, ແຕ່ທຸກມື້ນີ້ໜ່ວຍລະ 2,000 ກີບ, ຊຶ່ງມັນກະແພງເນາະພີ່ນ້ອງ, ຄ່າຄອງຊີບແພງ ຄ່າແຮງຕ່ຳແບບນີ້ເນາະ. ແຕ່ກະບໍ່ແມ່ນວ່າມາເວົ້າດູຖູກປະເທດຕົວເອງເນາະພີ່ນ້ອງ, ເພາະວ່າມັນເປັນຄ່າແຮງແບບນີ້ຢູ່ແລ້ວ, ເປັນຄ່າແຮງຂັ້ນຕ່ຳແຕ່ໃດມາແລ້ວພີ່ນ້ອງ, ປະມານ 1 ລ້ານ ລ້ານຫ້າ. ແຕ່ກະຊິມີເນາະ, ບໍ່ໄດ້ມີວ່າ 1 ລ້ານກີບຈັ່ງຊີ້ ກະລ້ານຫ້າແບບນີ້ເນາະ, ກະບາງຄົນກະຊິໄດ້ 3 ລ້ານ 4 ລ້ານ ກະວ່າກັນໄປພີ່ນ້ອງ, ແຕ່ອັນນີ້ກະເປັນຄ່າແຮງຂັ້ນຕ່ຳເນາະ. ຢູ່ໄທເຮົາກະເສຍປຽບເຂົາບ່ອນວ່າໄດ້ເຮັດບັດນີ້ແຫຼະພີ່ນ້ອງເນາະ, ໄດ້ເຮັດບັດ MOU ບໍ່ ເຮັດບັດພາສປອດມາບໍ່ພີ່ນ້ອງ, ມັນກະຊິເສຍເງິນ, ບໍ່ເຮັດພາສປອດກະຢູ່ບ້ານກະແພງເດ້ເນາະ, 5-6,000 ບາງເທື່ອກະປະມານນັ້ນແຫຼະ 5-6,000 6,000 7,000 ຖ້າດ່ວນຫຼາຍກະ 7,000 ແບບນີ້ເນາະ. ມັນກະເສຍປຽບເຂົາບ່ອນນີ້, ແຕ່ກະຢາກເຮັດຢູ່ບ້ານຕົວເອງພຸ້ນແຫຼະພີ່ນ້ອງເນາະ, ບໍ່ມີໃຜດອກທີ່ວ່າຢາກຊິພັດບ້ານພັດເມືອງມາເຮັດງານຢູ່ປະເທດເພິ່ນແບບນີ້ເນາະ, ກະຢາກເຮັດຢູ່ບ້ານຕົວເອງ, ແຕ່ເບິ່ງສະພາບເສດຖະກິດບ້ານເມືອງເຮົາແຫຼະພີ່ນ້ອງ, ມັນກະບໍ່ດີເທົ່າໃດ, ກະເລີຍຕັດສິນໃຈມາເຮັດຢູ່ໄທນີ້ແຫຼະ. ແຕ່ຂ້ອຍກະບໍ່ເຄີຍເຮັດດອກພີ່ນ້ອງ, ຢູ່ບ້ານເອງຍັງບໍ່ເຄີຍເຮັດງານພີ່ນ້ອງ, ຢູ່ປະເທດເອງຍັງບໍ່ເຄີຍເຮັດງານເລີຍ, ຍັງບໍ່ເຄີຍເປັນລູກນ້ອງປະເທດດຽວກັນ. ເພາະວ່າຕອນນັ້ນກະຮຽນພີ່ນ້ອງ, ຮຽນຈົບ ມ.ປາຍ ມາຈົບ ມ.7 ແລ້ວກະກະວ່າຊິໄປຮຽນຕໍ່ນີ້ແຫຼະເນາະ, ແຕ່ກະຈົບມາແລ້ວ ບາດນີ້ເບິ່ງສະພາບເສດຖະກິດຄອບຄົວບໍ່ດີປານໃດພີ່ນ້ອງ, ເພາະວ່າເປັນຄົນທີ່ທຸກຍາກເລີຍກໍວ່າໄດ້ເນາະ, ເບິ່ງພໍ່ເບິ່ງແມ່ເຮົາກໍບໍ່ມີເງິນນັ້ນແຫຼະພີ່ນ້ອງ, ກໍເລີຍຕັດສິນໃຈບໍ່ຮຽນຕໍ່ແຫຼະ. ກໍເລີຍມາກຸງເທບນີ້ພີ່ນ້ອງ ມາເຮັດງານເພື່ອຢາກກັບໄປພັດທະນາຕົວເອງໃນເມື່ອໜ້າແຫຼະເນາະ. ຢາກມີໜ້າທີ່ການງານທີ່ດີ ເຮົາມາຫາເງິນຢູ່ພີ້ ກໍກັບໄປສ້າງເນື້ອສ້າງຕົວຢູ່ບ້ານ. ແຕ່ກໍບໍ່ໄດ້ຄາດວ່າມາແລ້ວຕ້ອງລວຍຕ້ອງອີ່ຫຍັງເນາະພີ່ນ້ອງ ມາພໍດີພໍໃຊ້ຈ່າຍ ແລ້ວກໍສົ່ງກັບບ້ານອີ່ຫຍັງແບບນີ້ເນາະພີ່ນ້ອງ. ສົ່ງໃຫ້ພໍ່ໃຫ້ແມ່ເດືອນລະ 2-3 ພັນ ແລ້ວກໍເກັບໄວ້ ແລ້ວກໍຊື້ກັບເຂົ້າພີ່ນ້ອງ ເພາະເຂົ້າມັນກໍແພງຄູ່ມື້ນີ້ພີ່ນ້ອງ. ຫໍ່ 5 ບາດ 10 ບາດນີ້ກິນບໍ່ອີ່ມເລີຍ ຕ້ອງໄດ້ ບາງເທື່ອກໍສົ່ງ ພໍ່ແມ່ສົ່ງມາໃຫ້ຈາກທາງບ້ານ ມາຊ່ອຍທາງນີ້ພີ່ນ້ອງ ເຮົາກໍສົ່ງເງິນໃຫ້ເພິ່ນແບບນີ້ເນາະ. ກໍຊິຢູ່ໄປຈົນຮອດເກັບເງິນເກັບຄຳໄດ້ແຫຼະພີ່ນ້ອງ. ກໍຕອນນີ້ກໍຢາກກັບບ້ານຄືກັນພີ່ນ້ອງ ຢາກກັບ ແຕ່ວ່າໄປເບິ່ງແລ້ວກໍຄວາມທຸກຍາກມັນກໍເຮັດໃຫ້ເຮົາ ບັງຄັບໃຫ້ເຮົາຕ້ອງຢູ່ຕໍ່ພີ່ນ້ອງ. ຖ້າກັບໄປກໍຄືວ່າບໍ່ມີວຽກເຮັດງານທຳເນາະ ບ້ານເຮົາມັນກໍ ງານກໍມີຢູ່ ແຕ່ວ່າມັນຄ່າແຮງນັ້ນແຫຼະເນາະ ເວົ້າເລື່ອງຄ່າແຮງນັ້ນແຫຼະ. ແຕ່ກໍມີຢູ່ບາງງານກໍ 3 ລ້ານ 4 ລ້ານ ກໍວ່າກັນໄປພີ່ນ້ອງ ແຕ່ວ່າສ່ວນຫຼາຍກໍຊິເຫັນປະມານ 1 ລ້ານ ລ້ານຫ້າ ອີ່ຫຍັງແບບນີ້ເນາະ. ກໍໄປເຫັນຄອມເມັນໜຶ່ງພີ່ນ້ອງ ເຂົາຊິເປັນພີ່ນ້ອງຄົນໄທ ເພິ່ນເຂົ້າມາເມັ້ນວ່າ ຄືບໍ່ໄປເຮັດງານຢູ່ປະເທດຫວຽດ ມາເຮັດງານຫຍັງຢູ່ປະເທດໄທ? ອັນນີ້ຂ້ອຍຕອບໄປຫຼາຍເທື່ອເນາະພີ່ນ້ອງ ຂ້ອຍຢາກບອກວ່າ ຂ້ອຍບໍ່ຈັກປະເທດຫວຽດພີ່ນ້ອງ ຂ້ອຍບໍ່ຮູ້ວ່າຊິໄປຈັ່ງໃດເນາະ. ປະເທດຫວຽດຈັກມັນຕັ້ງຢູ່ໃສ ຂ້ອຍກໍບໍ່ຮູ້ ຈັກຊິໄປຈັ່ງໃດອີກ ຈັກຊິໄປດ່ານໃດໄປປະເທດຫວຽດນາມ. ຂ້ອຍເກີດໄດ້ໃຫຍ່ມາຕັ້ງແຕ່ປີ ພ.ສ. 2542 ຫຼື ປີ ຄ.ສ. 1999 ຈົນມາຮອດປີປັດຈຸບັນນີ້ ຮູ້ຈັກແຕ່ປະເທດໄທພີ່ນ້ອງ ຮູ້ຈັກປະເທດໄທ ຮູ້ຈັກຄົນໄທເລີຍ ບໍ່ຮູ້ຈັກປະເທດຫວຽດນາມພີ່ນ້ອງ. ມັນກໍບໍ່ແປກທີ່ວ່າຂ້ອຍບໍ່ໄປຫວຽດນາມ ເພາະວ່າພີ່ນ້ອງຂ້ອຍ ສ່ວນຫຼາຍພີ່ນ້ອງບ້ານເຮົາກໍມາເຮັດງານຢູ່ ມີແຕ່ມາເຮັດຢູ່ປະເທດໄທນີ້ແຫຼະເນາະ. ຂ້ອຍເກີດໄດ້ໃຫຍ່ມາກໍຮູ້ຈັກພໍ່ໃຫຍ່ທັກສິນກ່ອນເລີຍ ອັນດັບແລກຮູ້ຈັກລາວກ່ອນເລີຍ ຮູ້ຈັກວ່ານີ້ແຫຼະຄືຄົນໄທ ແລ້ວກໍເຫັນເງິນໄທ ເຫັນເງິນໄທມາຕັ້ງແຕ່ນ້ອຍໆ ພີ່ນ້ອງ. ເຫັນຮູບຕິດໃນທະນະບັດໄທກໍຮູ້ເລີຍວ່າ ນາຍຫຼວງຂອງປະເທດໄທ ນັ້ນແຫຼະທີ່ເຮັດໃຫ້ແບບມາປະເທດໄທ. ເພາະວ່າຢູ່ບ້ານຂ້ອຍກໍ ຂ້ອຍບໍ່ເຄີຍໃຊ້ເງິນ ບໍ່ເຄີຍໃຊ້ເງິນຫຍັງ ເງິນຫວຽດນາມ ບໍ່ເຄີຍໃຊ້ເງິນຫວຽດນາມ ແລ້ວກໍບໍ່ເຄີຍຮູ້ວ່າເງິນຫວຽດນາມມັນເປັນແນວໃດເນາະ. ຮູ້ຈັກແຕ່ເງິນໄທ ເພາະວ່າຢູ່ບ້ານໃຊ້ແຕ່ເງິນໄທພີ່ນ້ອງ. ສ່ວນຫຼາຍເຂົາໃຊ້ແຕ່ເງິນໄທກັນເນາະ. ກໍມີຢູ່ໃນສ່ວນໜ້ອຍທີ່ວ່າໃຊ້ເງິນກີບ ແຕ່ວ່າໃນການແບບຊື້ສິ່ງຂອງແບບໃຫຍ່ໆ ເປັນຮູບເປັນຮ່າງແບບນີ້ນະ ຢ່າງເຊັ່ນເຄື່ອງໃຊ້ ພວກລົດລາງພາຫະນະຕ່າງໆນີ້ ເຂົາຊິຕີເປັນເງິນບາດທັງນັ້ນ. ຄືວ່າຊື້ນາກະທົ່ງນີ້ 300,000 400,000 ຊື້ລົດກະລົດຄັນນີ້ 4-5 ແສນແບບເນາະພີ່ນ້ອງ 4-5 ແສນບາດແບບນີ້. ກໍຊິມີຢູ່ທີ່ວ່າເຂົາໃຊ້ເງິນລາວ ແຕ່ກໍສ່ວນໜ້ອຍພີ່ນ້ອງ ສ່ວນຫຼາຍເຂົາຊິມີແຕ່ຕີເປັນເງິນໄທທັງນັ້ນເນາະ. ກໍບໍ່ແປກເນາະພີ່ນ້ອງທີ່ວ່າມາຫາເງິນຢູ່ປະເທດໄທ ເພາະວ່າຢູ່ບ້ານເຮົາໃຊ້ເງິນໄທຫຼາຍພີ່ນ້ອງ ບໍ່ວ່າໃຊ້ຫຼາຍ ເກືອບທັງປະເທດ ຊິວ່າຈັ່ງຊັ້ນຊະເນາະ ເພາະວ່າໃຊ້ແຕ່ເງິນໄທທັງນັ້ນເນາະພີ່ນ້ອງ. ກະມາເຮັດຢູ່ພີ້ກະດີຢູ່ພີ່ນ້ອງເນາະ ດີເພິ່ນວ່າເຮົາໄດ້ເງິນ ໄດ້ເງິນຫຼາຍພີ່ນ້ອງເອີຍ. ກະຫຼາຍກໍຖືວ່າບໍ່ໄດ້ຫຼາຍຂະໜາດທີ່ວ່າລ່ຳລວຍດອກ ພໍຢູ່ພໍກິນຊະພີ່ນ້ອງ ເວົ້າຊີ້ຊະ ພໍຢູ່ພໍກິນ ພໍຢູ່ພໍກິນທາງນີ້ ແລ້ວກະໄດ້ສົ່ງໄປໃຫ້ພໍ່ແມ່ທາງບ້ານນີ້ພີ່ນ້ອງເນາະ ສົ່ງໃຫ້ແຕ່ລະເດືອນເພິ່ນໄດ້ໃຊ້ຈ່າຍ. ກະສ່ຳນີ້ກະພູມໃຈແລ້ວພີ່ນ້ອງເນາະ ເຖິງຊິບໍ່ລ່ຳລວຍ ເຖິງຊິບໍ່ມີເງິນແບບຫຼາຍປານໃດກໍຢ່າເນາະ ແຕ່ວ່າເຮົາກໍຍັງຊິຢູ່ຕໍ່ໄປ ຫາຕໍ່ໄປຫັ້ນແຫຼະພີ່ນ້ອງເນາະ ຈົນກວ່າຊິມີເງິນເກັບເລັກໆນ້ອຍໆ ແລ້ວກໍເປົ້າໝາຍຊີວິດກໍຊິກັບໄປຢູ່ບ້ານແຫຼະພີ່ນ້ອງ ເພາະວ່າບໍ່ມີໃຜດອກທີ່ວ່າຊິຢາກຢູ່ບ້ານເຂົາຈົນແກ່ເຖົ້າຕາຍຢູ່ພີ້ເນາະ ບໍ່ມີດອກ. ມີແຕ່ວ່າພາກັນມາຫາເງິນ ແລ້ວກໍກັບໄປຢູ່ບ້ານພີ່ນ້ອງ. ແລ້ວກໍທີ່ເລື່ອງໜຶ່ງທີ່ວ່າຊອບຫຍັງ ຄົນໄທ ຫຼືວ່າຄົນລາວໄປບູລີກັນຫຍັງນີ້ເນາະ ມັນກໍຊິມີເບິດແຫຼະພີ່ນ້ອງ ທັງປະເທດເນາະ ມັນກໍຊິມີແບບຄົນດີແລະຄົນບໍ່ດີ. ແລະ ອັນ ຫວ່າງປີ 2019 ບໍ ຊ່ວງທີ່ໂຄວິດມາແລກໆ ຂ້ອຍກໍຖືກຄົນລາວຄືກັນ ບູລີຄືກັນ ຖືກຄົນລາວດ່າຄືກັນ ພີ່ນ້ອງບ້ານດຽວກັນດ່າກັນເອງ. ກໍຄືຊ່ວງນັ້ນປີ 2019 ເນາະ ມັນຊິມີໂຄວິດເຂົ້າມາພີ່ນ້ອງ ໂຄວິດແລກໆ ແລ້ວກໍຂ້ອຍເດີນທາງກັບບ້ານ ເດີນທາງກັບບ້ານ ໄປ ເດີນທາງກັບບ້ານແມ່ນດ່ານມຸກດາຫານພີ່ນ້ອງ. ຫຼັງຈາກກັບບ້ານກໍຊິມີຄົນຈຳນວນໜຶ່ງແຫຼະເນາະ ເວົ້າຄົນໃນບ້ານແດ່ ຄົນໃນໂຊຊຽວອີ່ຫຍັງແດ່ ເຂົາ ຂົາວ່າກັບມາເຮັດຫຍັງວະ ຄືບໍ່ຕາຍຢູ່ປະເທດໄທ ເຂົາວ່າ. ຂ້ອຍກະເອົາໄປອ່ານແລ້ວກໍແບບຮູ້ສຶກເສຍໃຈນະພີ່ນ້ອງ ເພາະວ່າເຂົາຢ້ານແຫຼະເນາະ ກໍບໍ່ໄດ້ຕິເຂົາວ່າເຂົາຢ້ານ ເພາະວ່າຊ່ວງນັ້ນໂຄວິດມັນກໍມາຫຼາຍມາແຮງເນາະ ໃຜຕິດກໍແມ່ນຕາຍ ກໍເຂົາກໍຊິຢ້ານແຫຼະເນາະ ເຂົາກໍຖືກຄວາມເຂົາຢູ່ພີ່ນ້ອງ ກໍບໍ່ໄດ້ວ່າ ມັນຂຶ້ນກັບຄວາມຄິດຂອງໃຜມັນ ໃນແຕ່ລະ ມັນກໍຊິມີພີ່ນ້ອງ ກໍສາມາດເຫັນໄດ້ເນາະວ່າ ກໍດູຖູກກັນຄືກັນ ຄົນຢູ່ບ້ານກໍເນາະ ແຕ່ກໍບໍ່ເປັນຫຍັງພີ່ນ້ອງ ມັນເປັນຄວາມຄິດຄົນສ່ວນໜ້ອຍເນາະ. ເຮົາເກີດມາເຮົາກໍບໍ່ໄດ້ຊິໄປແຄຄວາມຮູ້ສຶກຂອງຄົນທັງໂລກພີ່ນ້ອງ ຂະໜາດໃຊ້ຊີວິດໃຫ້ພົ້ນໄປແຕ່ລະມື້ນີ້ກໍຊິຕາຍຢູ່ແລ້ວ ຍັງຊິບໍ່ມີແຮງຢູ່ແລ້ວພີ່ນ້ອງ ເມື່ອຍກັບງານ ແຕ່ກໍສູ້ຄືເກົ່າພີ່ນ້ອງ ເພື່ອໃຫ້ຫຼຸດພົ້ນຈາກຄວາມທຸກຍາກນີ້ແຫຼະພີ່ນ້ອງເນາະ ມັນກໍຊິໄດ້ເກັບເງິນເກັບຄຳເພື່ອໄປສ້າງເນື້ອສ້າງຕົວຢູ່ບ້ານເນາະພີ່ນ້ອງເນາະ. ກະຈັ່ງໃດກະຊ່ອຍເປັນກຳລັງໃຈໃຫ້ແດ່ພີ່ນ້ອງ ຜູ້ໃດເຂົ້າມາເບິ່ງແລ້ວກະຢ່າລືມກົດໄລ້ກົດຕິດຕາມເນາະພີ່ນ້ອງ ເພື່ອເປັນກຳລັງໃຈໃຫ້ ກະຢາກເປັນຢູທູບເບີນີ້ແຫຼະພີ່ນ້ອງ ເພາະວ່າຖ້າຊ່ອງຜ່ານ ຫຼືວ່າອີ່ຫຍັງໄດ້ແລ້ວ ເຮົາກໍຊິສາມາດຫາລາຍໄດ້ຈາກບ່ອນນີ້ ເຮັດງານໄປນຳ ແລ້ວກະໄດ້ເງິນຈາກຢູທູບໄປນຳແບບນີ້ເນາະ ມັນກໍຊິໄດ້ຊ່ອຍກັນພີ່ນ້ອງ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ພີ່ນ້ອງເນາະ ກະຊິເບິດພຽງເທົ່ານີ້ເນາະພີ່ນ້ອງ. ຈັ່ງໃດກໍຊ່ອຍເປັນກຳລັງໃຈໃຫ້ພີ່ນ້ອງ ແລ້ວພໍ້ກັນຄລິບໜ້າເດີພີ່ນ້ອງເດີ.